ສະບາຍດີທ່ານສັງຄົມ, ພວກເຮົາໄດ້ຮັບຂ່າວວ່າທາງແຂວງໄດ້ຄົ້ນພົບຜູ້ທີ່ຕິດຢູ່ໃນຖ້ຳ, ຢາກໃຫ້ທ່ານລາຍງານຄວາມຄືບໜ້າເປັນແນວໃດແດ່ເຈົ້າ? ເຈົ້າ ສະບາຍດີ, ກໍເປັນຂ່າວດີເດີ ຂໍແຈ້ງຂ່າວທາງການ ເທື່ອປັດຈຸບັນນີ້ ທີມກູ້ໄພເຮົາໄດ້ດຳເນີນການ ຖືວ່າພົບໃນຖ້ຳຈຳນວນຫ້າຄົນແລ້ວ ໃນ 5 ໃນ 7 ໃນຈຳນວນເຈັດຫັ້ນ ໃນຈຳນວນຫ້າຄົນນີ້ຖືວ່າຍັງມີຊີວິດປອດໄພຫັ້ນແຫຼະ ແຕ່ວ່າຍັງ ຊ່ວງນີ້ກໍຍັງອ່ອນລ້າ ອິດເມື່ອຍ ກໍຍັງ ທີມງານກຳລັງປະຖົມພະຍາບານ ເພື່ອໃຫ້ເຂົາເຈົ້າມີແຮງ ເພື່ອຈະອອກມາໜ້າຖ້ຳເນາະ. ອັນນີ້ຂໍແຈ້ງເປັນຂໍ້ມູນເບື້ອງຕົ້ນ ເຊິ່ງສຳລັບສອງຄົນກໍຍັງສືບຕໍ່ຄົ້ນຫາຢູ່. ເຈົ້າ ຍ້ອນເຫດໃດເຮົາຈຶ່ງຮູ້ວ່າເຂົາເຈົ້າມີຊີວິດ? ເຮົາໄດ້ມີການສົ່ງສັນຍານທາງອິນເຕີເນັດມາທາງໃດແດ່ຄະ? ບໍ່ ອັນນີ້ແມ່ນອັນທີມກູ້ໄພເຮົາໄປຮອດໄປເຖິງເຂົາໂລດລະ ເພາະວ່າຈຸດທີ່ມັນຫຍຸ້ງຍາກທີ່ເຮົາແກ້ໄຂສອງສາມມື້ຫຼັງແມ່ນ ມື້ເຊົ້ານີ້ໄດ້ນຳເອົາຄ້ອນປອນຄ້ອນຕີມາທຸບມາແກ້ ເພື່ອໃຫ້ຫຼອດໜ້າ ທີມງານກູ້ໄພຫຼອດໄປຫາໄດ້. ພໍວິດຈາກຈຸດນັ້ນແມ່ນຈຸດທີ່ເຂົາເຈົ້າຢູ່ຕາມແຜນທີ່ໄດ້ອອກຂ່າວໄລຍະຜ່ານມາວ່າຍັງ 10 ປາຍ 15 ແມັດຫາ 20 ແມັດຫັ້ນ ແລ້ວກໍໄປຕາມແຜນທີ່ເຮົາຄາດຄິດໄວ້ເນາະ. ເຈົ້າ ດຽວນີ້ອັນທາງໃນເພິ່ນຖາມ ເພິ່ນລາຍງານມາຈັ່ງໃດວ່າ ສຸຂະພາບຂອງຜູ້ທີ່ຕິດຖ້ຳນີ້ເປັນແນວໃດແດ່ອ້າຍ? ໂດຍລວມເຂົາກໍບໍ່ຄ່ອຍແຂງແຮງປານໃດ ເພາະວ່າເຂົາເຈົ້າຍັງ ວ່າເພິ່ນວ່າຕິດໃນຖ້ຳ ບໍ່ໄດ້ກິນເຂົ້າຫຼາຍມື້. ດຽວນີ້ທີມງານເຮົາຫາວິທີເພື່ອຈະ ໜຶ່ງ ປະຖົມພະຍາບານ, ສອງ ກໍຫາວິທີບຳລຸງໃຫ້ເຂົາມີແຮງ ມີເຫື່ອມີແຮງຂຶ້ນໜ້ອຍໜຶ່ງ. ເຈົ້າ ເຊິ່ງລາຍລະອຽດຂໍ້ມູນຕ່າງໆ ພວກເຮົາຊິລາຍງານໃຫ້ມັນຊັດເຈນຕື່ມ ເຈົ້າ ພາຍຫຼັງທີ່ພວກເຮົາປະຖົມພະຍາບານແລ້ວເນາະ. ເຈົ້າ ດຽວນີ້ຢາກໃຫ້ທ່ານເວົ້າຄືນອີກຄັ້ງໜຶ່ງວ່າ ການປະຕິບັດໜ້າທີ່ຂອງໜ່ວຍງານພວກເຮົານີ້ນະ ແມ່ນທັງເວັນທັງຄືນຄືແນວໃດແດ່ເຈົ້າ? ມັນເປັນຮູບແບບທີ່ພວກເຮົາໄດ້ວາງແຜນເບື້ອງຕົ້ນເນາະ ທຸກໜ້າງານແມ່ນພວກເຮົາໄດ້ສົມທົບກັນ. ໜຶ່ງແມ່ນເອກະພາບດ້ານຂໍ້ມູນທີ່ພວກເຮົາໄດ້ເຂົ້າໄປກ່ອນອອກມາ ປຶກສາຫາລືວາງແຜນເຂົ້າໄປ ໃນການດຳເນີນການອັນນີ້ແມ່ນທັງເວັນທັງຄືນເນາະ. ມື້ຄືນນີ້ກະໄດ້ຕອນ 11 ໂມງເຄິ່ງກະທີມງານໜຶ່ງ, ມື້ເຊົ້າ 7 ໂມງເຄິ່ງ 7 ໂມງ 7 ນາທີກະທີມງານໜຶ່ງ, 10 ໂມງເຄິ່ງກະທີມງານໜຶ່ງ ໝູນວຽນ ຄືວ່າເຮັດທັງເວັນທັງຄືນເນາະ. ອັນນີ້ນີ້ຕາມແຜນທີ່ໄດ້ວາງໄວ້ ເພາະວ່າທີມກູ້ໄພເຂົາເຈົ້າກະຮີບຮ້ອນ ເພື່ອເຮັດແນວໃດກໍຢ່າ ເວລາທີ່ເຫຼືອເປັນເວລາທີ່ເຮົາບີບຈຳກັດເວລາຜູ້ທີ່ຕິດຄ້າງ ສະນັ້ນເຮົາເຮັດວຽກເລັ່ງແຂ່ງກັບເວລາເນາະ. ເຈົ້າ ກໍຖືວ່າເປັນຂ່າວດີທີ່ໃຫ້ສັງຄົມໄດ້ຮັບຊາບນຳກັນ ສຳລັບການປະຕິບັດໜ້າທີ່ວຽກງານຂອງພວກເຮົາເນາະທ່ານເນາະ. ເຈົ້າ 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 ແມ່ນລະ. ເຈົ້າ ກ່ຽວກັບວິທີການທີ່ພວກເຮົາຊິວາງແຜນເອົານຳຄົນຜູ້ທີ່ຕິດຖ້ຳອອກມານີ້ ພວກເຮົາມີວິທີການຄືຈັ່ງໃດ? ຈຸທີ່ພໍສາມາດແຂງແຮງໄດ້ກໍຊິຄ່ອຍອອກມາຕາມທີ່ຮູບແບບທີ່ເຂົາເຂົ້າໄປຕາມຮູຖ້ຳ ແລະ ຮູບແບບຄານເຂົ້າ ບາງຈຸດບາງບ່ອນກໍຍ່າງໄດ້ ກໍຈະໄດ້ຍ່າງຕາມອັນນ່າ ສະພາບພູມິປະເທດຂອງຖ້ຳຫັ້ນ. ແຕ່ວ່າດຽວນີ້ເຮັດແນວໃດກໍເຮັດ ຟື້ນຟູອັນນ່າ ຮ່າງກາຍເຂົາກ່ອນ ປະຖົມພະຍາບານເຂົາເຈົ້າກ່ອນເນາະ. ເຈົ້າ ກ່ຽວກັບເລື່ອງສະພາບຮ່າງກາຍຂອງເຂົາເຈົ້າ ເຂົາເຈົ້າຮູ້ສະຕິຕ່າງໆໝົດທີ່ວ່າ ແມ່ນໆ ຮູ້ສະຕິ ຮູ້ສະຕິ. ເຈົ້າ ກໍຄິດວ່າຄອບຄົວເຂົາເຈົ້າຄືຊິດີໃຈສຳລັບຂ່າວທີ່ດີອອກມາແບບນີ້ເນາະທ່ານເນາະ. ແມ່ນໆ ອັນນີ້ລວມທັງເຮົາກໍດີໃຈນຳ. ເຈົ້າ ອັນນີ້ກໍໃຫ້ສັງຄົມຮັບຊາບນຳກັນ. ຕ້ອງຂໍຂອບໃຈທ່ານຫຼາຍໆ. ໂອກາດໜ້າພວກເຮົາຊິຕິດຕໍ່ຫາທ່ານຕື່ມອີກ ສຳລັບຄວາມຄືບໜ້າຂອງການເອົາຜູ້ທີ່ຕິດໃນຖ້ຳນີ້ອອກມາຕື່ມອີກ. ຂອບໃຈທ່ານຫຼາຍໆ.